ມາທຳມາຫາກິນແບບບ້ານໆເນາະ ມາໃສ່ເບັດຜຽກປາຕອງ. ມື້ນີ້ເດີນສາຍດຽວ ແລ້ວກັບນັກພາຍເຮືອ. ມື້ນີ້ມາສອງຄົນເນາະ ກັບຄົນຫຼໍ່ພາຍເຮືອແຕ່ເກົ່າຫັ້ນແຫຼະ ສານ້ຳເຮືອຈາກໆຢູ່ພຸ້ນ. ເຫຍື່ອປາກະເດີດປາເຂັງປົກກະຕິ ຊິມີແຕ້ມຫຼືບໍ່? ເອົາ ຄອຍຕິດຕາມ ກຳລັງລົງເຮືອ. ເລີ່ມທາງນີ້ກ່ອນເນາະ. ເອົ້າ ປະມານ 10 ໂມງກາງຄືນ ຈຶ່ງຈະມາຢາມຖ້ຽວທຳອິດເນາະ ຈັ່ງລຸ້ນກັນ. ເອົາເທົ່ານີ້ກ່ອນ. ຕາມມາສາມສີ່ຜຽກ ມີປາບໍ່ກິນເບັດເນາະ. ສາມສີ່ຜຽກ ຄືວ່າເຫັນເຖິງງາມໆ ງາມໆ ນັ້ນຕົວໜຶ່ງ. ແງ່ໄປໄດ້ບໍ່? ມັນເຕີບ ມັນຈັກໂລ ໂລກວ່ານີ້ແຫຼະ. ກະຕອງມັນນີ້ ເອົາລະກະຕອງ. ແລະ ໂອ້ໂຫ ດຶງແຮງເລີຍ. ເກາະໃສ່ມັນນັ້ນ ເອີບ ອໍ ຜຽກທີສາມ ທີສີ່ ຍັງເຫັນແຕ້ມໜຶ່ງ. ໂຫດດອກ ມັນເດືອນແຈ້ງ ນຶກວ່າມັນເດືອນແຈ້ງເນາະ ມັນເດືອນແຈ້ງແດ່ ກໍປາບໍ່ຢາກກິນເບັດ ກັບປາເຫຍື່ອກໍບໍ່ເຫຍື່ອແດ່ ປາເຫຍື່ອກໍຕາຍໝົດຄູ່ໂຕຄູ່ຫຼັງ. ບໍ່ໄດ້ເອົາ ລືມເອົານັ້ນມາອີກແລ້ວ. ຍາກແທ້ໆ. ໂອ້ ບໍ່ຫຼຸດໄດ້ ຄັນເກາະນີ້ບໍ່ຫຼຸດ. ແຕ້ມທຳອິດເນາະ. ໂອ້ ໄດ້ ຫຍາບແຮງອີ່ຫຼີ. ແລ້ວ ແມ່ນ ປະມານຈັກໂລ 4 ໂລ 5 ປະມານນັ້ນ. ບໍ່ຮອດໂລ 5 ດອກ ອາດຈະນອນປະມານໂລ 3 ໂລ 4. ລອບເຊົ້າ ໝົດສອງສາມຜຽກ ຫາກໍໄດ້ອາການຜຽກໜຶ່ງ. ມີອາການຜຽກໜຶ່ງ. ຄືນນີ້ກໍໄດ້ສອງແຕ້ມ ແຕ້ມໜຶ່ງບໍ່ໄດ້ກິນ ເກາະເອງ ບໍ່ທັນໄດ້ຕາມເຫຍື່ອກິນລະ. ມັນກິນເນາະ ມັນຂຶ້ນຫັນໃຈແລ້ວມັນລົງມາ ມັນເກາະຄາງເລີຍ ປະມານ 1 ໂລປາຍ. ໂອ້ຍ ໃສ່ເຫຍື່ອເພິ່ນບໍ່ກິນ ຫາບໍ່ຄືທາງໜ້ານີ້ ນຳໄດ້ໃກ້ໆນີ້ແຫຼະ ຕົວໃກ້ໆນີ້ເດ້. ກະຕ້ອງ ກໍໃຫ້ໄດ້ຕັກໄດ້ລະບໍ ປາປະເລີ ຄືວ່ານ້ອຍແທ້. ໂອ້ໂຫ ໂອ້ໂຫ ບໍ່ໄດ້ນ້ອຍເດ້. ໂອ້ ບໍ່ຫຼຸດດອກ ບໍ່ຢາກຄັກປານໃດ ເກາະເບິ່ງເຖິງ ຫຶບ ນີ້ຈັ່ງວ່າປາຖືກ. ໂອ້ ໃຫຍ່ເຕີບຕົວນີ້ ໃຫຍ່ໆໆ ລະດັບດຽວປະມານ 2 ໂລປາຍ ໃສ່ກ່ອນ. ງາມເນາະ. ຫາກໍເຮັດແຕ້ມດຽວຂອງເຊົ້າມັນ ເອີຍ ຢາມໄປເລື້ອຍໆ. ຜົນງານວັນນີ້ ສາມແຕ້ມເນາະ ປະມານຈັກ 6 ໂລ ຕົວນ້ອຍປະມານໂລ 7 ໂລ 8 ຕົວໃຫຍ່ປະມານ 2 ໂລກວ່າຈັກໜ້ອຍເນາະ ປະມານນີ້ແຫຼະ ສະເລ່ຍປະມານ 6 ກິໂລນີ້ແຫຼະ ບໍ່ໄດ້ຫຼາຍປານໃດ. ຢ່າລືມກົດຕິດຕາມຜົນງານຂອງຂ້າພະເຈົ້າດ້ວຍ ຂໍຂອບໃຈ.